ປັນຫຍັງ? ໃຫ້ເຮັດຫຍັງ? ອັນນັ້ນກະດີ ເຮັດແນວໃດ? ໃຜຢາກໃຫ້ມັນເກີດ ມັນຢາກເກີດ. ການເຈັບໄຂ້ມັນກະຕ້ອງມີໝົດແຫຼະ. ຫາກະຝົນເຊົາ ຝົນເຊົາຕົກ ຫາກະຝົນເຊົາຕົກ ກະອາກາດກະຊິເປັນແບບນີ້ແຫຼະພີ່ນ້ອງ ຢູ່ຕາມພູເຂົາພີ່ນ້ອງ. ເອົ້າ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົ້າ ມື້ນີ້ກະອາກາດກະຝົນຕົກແດ່ ໄປໃສບໍ່ໄດ້ ກະເລີຍແບບວ່າຢູ່ເຮືອນ. ມື້ອື່ນກະຊິເດີນທາງກັບແລ້ວພີ່ນ້ອງ ກັບບ້ານກັບຊ່ອງແລ້ວ ຄິດຮອດລູກສາວລູກຊາຍ ຢູ່ສອງຄົນຈັກເປັນຈັ່ງໃດ ຢູ່ຫາກິນຕົວເອງຫັ້ນແຫຼະ. ບັນຍາກາດຍາມຕອນແລງໆ ພີ່ນ້ອງ 3 ໂມງແລ້ວ ຝົນຫາກະເຊົາ ຝົນຕົກກະບໍ່ຫຼາຍ ຝົນກະບໍ່ແຮງປານໃດ ຝົນຍິບນີ້ແຫຼະ ແຕ່ວ່າຢູ່ຕາມແບບຕາມພູເຂົາກະມີໝອກຂຶ້ນຫຼາຍ ມືດຕຶ້ມຢູ່ ກະປະມານນີ້ແຫຼະພີ່ນ້ອງ. ໂອ້ ທາງພຸ້ນກະ ຝົນຫາກະເຊົາຕົກ ມັນກະມີໝອກຫຼາຍ ບັນຍາກາດກະປະມານນີ້ແຫຼະພີ່ນ້ອງ. ບັນຍາກາດຍາມແລງໆ ກະງາມຢູ່ພີ່ນ້ອງ ພູຜາປ່າໄມ້ ຢູ່ແບບອຸດົມສົມບູນ ພູຜາປ່າໄມ້. ທາງນັ້ນກະຝົນກຳລັງມາແລ້ວ ຝົນຕົກ. ຟ້າກະມືດຢູ່ ຈັກຊິໄດ້ເມືອຫຼືບໍ່ມື້ອື່ນນີ້ ຢ້ານຝົນຕົກ ທາງກະຍາກອີກ ລົດໄປບໍ່ໄດ້ ກະ ໂອ້ ລຳບາກອີກແລ້ວພີ່ນ້ອງເອີຍ. ໂທ້ ງາມໆໆ ຝົນຫາກະເຊົາຕົກໃໝ່ໆນີ້. ເອົ້າ ບັດນີ້ກະ ຈະອີກ ວ້າ ສະບາຍດີເດີນາງ ສະບາຍດີ. ມື້ນີ້ກະບໍ່ໄດ້ໄປໃສ ເພາະວ່າຝົນຕົກ ຝົນຕົກກະບໍ່ແຮງປານໃດ ແຕ່ ຕົກລິນ ຕົກລິນນີ້ແຫຼະ. ກະມື້ອື່ນກະຊິເດີນທາງກັບບ້ານກັບຊ່ອງ ເພາະວ່າຝົນຕົກກະໝົດມື້. ນ້ອງໄວເພິ່ນກະໄປຫົດເຂົ້າ ຈັກໄດ້ຫຼືບໍ່ໄປຫົດເຂົ້າ ຝົນຕົກນີ້ ຮັບຈ້າງ ຮັບຈ້າງ. ມື້ເທົ່າໃດນ້ອງໄວ? ມື້ລະແສນ ໂດຍ ເພິ່ນກະຕອນແລງພຸ້ນແຫຼະເພິ່ນເມືອ ກະຍັງຊິຖາມເລື່ອງລາວວ່າຊິກັບຫຼືບໍ່ນຳເຮົາຫັ້ນນະພີ່ນ້ອງ ແຕ່ວ່າເຮົາກະຢາກໃຫ້ເພິ່ນກັບຢູ່ ແຕ່ວ່າຖາມເບິ່ງກ່ອນ ທາງເຮົາກະຍັງຊິປຶກສາລຸງອີກບັດນີ້ ຄັນ ເພາະວ່າບ່າວບຸນຄົງກະຫາກະລົງມາແຕ່ພູ ຈົນລອຍໝົດແຂນຂາ ຍ່າງຕະຫຼອດ ມີແຕ່ຍ່າງກັບຍ່າງ. ທາງເຮົາວ່າມີພູກະບໍ່ສ່ຳທາງນີ້ ທາງນີ້ມີພູ ປາ ແບບເຂົາເຈົ້າກະເຄີຍໄປແດ່ກະບໍ່ປານໃດເພິ່ນວ່າ ເພາະວ່າຂ້ອຍກະບໍ່ທັນເພິ່ນ ຍ່າງໄວພິລຶກ. ຈະເອ ບາຍ ບາຍເລີຍ ບາຍປ້າລຸງ ເອີ ບາຍປ້າລຸງ ຝາກບອກເອື້ອຍໄຊ ມື້ອື່ນເຮົາເມືອແລ້ວເດີ ຢູ່ເຮືອນຖ້າເດີ. ມື້ອື່ນກະຊິເມືອ ມື້ອື່ນກະຊິກັບເຮືອນກັບຊ່ອງແລ້ວ. ທາງລຸງເພິ່ນກະເຈັບຢູ່ ເຈັບອອດໆແອດໆຢູ່ ດຽວນີ້ກະ ບໍ່ໄດ້ສະບາຍ ກໍມີ ທາງເຮົາກະຮອດມື້ຮອດຍາມແລ້ວ ກະຊິກັບບ້ານກັບຊ່ອງແລ້ວ ເພາະວ່າເຮົາກະຍັງມີວຽກຢູ່ບ້ານ ແບບວ່າກະ ເອົາ ເປີດພາບມາບັດນີ້ກະຢູ່ຄ່ຳໆມືດໆ ພີ່ນ້ອງ ມີແຕ່ຊິຖາມອາການຂອງລຸງນະ ລຸງເລີມ ເພາະວ່າມື້ອື່ນບ່າວບຸນຄົງກະຊິເມືອແລ້ວ ເພາະວ່າອາການລາວກະເຈັບເດ້. ເປັນຈັ່ງໃດອາການລຸງ? ສະບາຍດີ FC ໝົດທຸກຄົນເນາະ. ໂດຍ ສະບາຍດີ. ເຮົາກະ ໂອ້ຍ ໄຂ້ນີ້ກະຍັງບໍ່ເຊົາເທື່ອ ເປັນຫວັດເປັນໄອແດ່ ເປັນອັນນ່າ ຫອບຫືດ ສຳລັບ ໂດຍ ຫອບຫືດນີ້ແຫຼະ ເຮົາກະບໍ່ຮູ້ເຮັດ ໄປໂຮງໝໍມັນກະໄກແດ່ ບໍ່ມີເງິນແດ່. ຄືມື້ເວັນນີ້ກະຄິດວ່າຊິດີນະ ພັກກະຍັງຄືເກົ່າ. ນອນໝົດມື້ເລີຍ ເປັນໄດ້ ເປັນອາກາດແດ່ ຄັນບົດແດ່. ຄັນວ່າແນວນັ້ນເຊີ ມີແຕ່ວ່າຂ້ອຍຊິພາເຈົ້າໄປໂຮງໝໍຫັ້ນນະລຸງ. ໄປໂຮງໝໍມັນໄກ ເຈົ້າຊິວ່າລາວບໍ່ມີເງິນແດ່ ກະຢ່າມັນເດ້ ພັກຜ່ອນຢູ່ເຮືອນ ພັກຜ່ອນ ຊື້ຢາກິນຢູ່ເຮືອນນີ້ລະ. ໄປໂຮງໝໍມັນໄກໂພດ ບໍ່ມີເງິນ. ໄກແຕ່ເມືອງນີ້ ບໍ່ແຮງໄປ ໄປຮອດເມືອງລຳບາກ ມັນໄກບໍ່ໄກ ກະບໍ່ຮູ້ເຮັດເລີຍ. ກະເຮົາມານີ້ກະແບບວ່າເຮົາຢາກມາກະແກ້ໄຂເລື່ອງໂຕນີ້ແຫຼະ ເລື່ອງບັນຫາໂຕນີ້ແຫຼະ ແລ້ວກະປຶບມາ ແລ້ວກະຫັ້ນເຈົ້າກະບໍ່ດີແດ່ ມື້ອື່ນກະເຮົາກະຊິກັບແລ້ວ. ກະເບິ່ງ ຄັນຍັງບໍ່ດີກະພາກັນພັກຕື່ມ ມື້ຮືວັນທີ 2 ຄ່ອຍເມືອ. ໂດຍ. ຄັນວ່າໄຄແດ່ໜ້ອຍໜຶ່ງກະເມືອບໍ່ເປັນຫຍັງ. ໂດຍ. ຄັນຍັງວ່າ ໂອ້ ຍັງເປັນແບບນີ້ກະເຊົາເມືອກ່ອນ ພັກຜ່ອນກ່ອນ ມື້ອື່ນວັນທີ 2 ຄ່ອຍເມືອກະໄດ້. ວັນທີ 2 ແລ້ວເດ້ ມື້ອື່ນ. ທີ 2. ໂດຍ. ວ່າວັນທີ 30 ມື້ວານ 31 ມື້ວານນີ້. ແມ່ນ. 31 ມື້ນີ້ຕິ? ວັນທີ 1. ນີ້ວັນທີ 1. ແມ່ນ. ທາງນັ້ນກະນາງໄວ ສະບາຍດີເດີນາງໄວ. ມື້ອື່ນກະສຳພາດຕອນເຊົ້າເຮົາວ່າຫັ້ນແຫຼະ ຄັນເປັນໄປໄດ້ ໂດຍ ສຳພາດວ່າ ຄືຄືນນີ້ກະຄືດຽວ ຫາຍໃຈກະແບບຄືເກົ່າ ຄືກັບຢູ່ເຮືອນເຮົານີ້ແຫຼະ ຄືຕອນນັ້ນແຫຼະ ຢູ່ກະ ແມ່ນແຫຼະ ຫາຍໃຈຜືດຄືເກົ່າ ອາການມັນຢາກໜາວໆນີ້ນະ. ມັນໜາວ ມັນເຢັນເຂົ້າແລ້ວມັນຫອບຟືດ ຫາຍໃຈຟືດອັນນີ້ແຫຼະ. ຂ້ອຍເບິ່ງອາການເຈົ້ານີ້ຄືວ່າອັນນັ້ນເປັນປອດນີ້ແຫຼະ ເປັນລະບົບກັບປອດ ປອດຫອບຫືດ ກັບຫືດນີ້ແຫຼະ. ຕອນນັ້ນເຮົາໄປຢູ່ໂຮງໝໍເຊໂປນກະຄືດຽວ ຕອນບ່າວຕຽງ ທາງບ່າວຕຽງເພິ່ນໄປສົ່ງກັນນະ ກໍສັບສົນຕອນນັ້ນ. ນີ້ກະມີແຕ່ວ່າ ຄັນວ່າເຈັບແຮງກະແນວໃດກະຂ້ອຍຊິພາໄປໂຮງໝໍນະລຸງ ແບບວ່າຄັນເຈັບເຮັດແນວໃດກະ ບໍ່ໄປ ຄືວ່າແຫຼະ ໄປກະບໍ່ມີເງິນນີ້ເດ້ ມັນໄກແດ່ ເວລາສັ້ນແດ່ ຄືວ່າແຫຼະ ຊື້ຢາກິນຢູ່ເຮືອນນີ້ແຫຼະ. ຂ້ອຍເອົາປິ່ນປົວ ເອົາຢາເລັກໆນ້ອຍໆມາປິ່ນປົວ ແລ້ວເອົາຢາພື້ນເມືອງເຮົາໄດ້ມາຕົ້ມກິນນີ້ແຫຼະ. ໂດຍ. ເຮັດໄດ້ ຊິໄປເຮັດໄດ້ ມັນໄກ ໄກໂຮງໝໍເດ້ ເງິນກະບໍ່ມີເດ້ ເຮັດໄດ້ໄປ ໄປລະ. ໂຕກະເມືອພຸ້ນກະບໍ່ມີເວລາ ວັນທີ 2 ລະ ພຸ້ນເຂົາກະຊິເຮັດວຽກປະໂຕ. ແມ່ນ ເຮົາກະວຽກຢູ່ນີ້ແຫຼະ ຄັນບໍ່ມີວຽກກະ ເຮົາກະຊິຢູ່ກ່ອນຫັ້ນນະ ເບິ່ງກ່ອນຫັ້ນນະ ຖ້າເປັນໄປໄດ້ ຄືຕອນນັ້ນແຫຼະ. ຖ້າເປັນໄປໄດ້ວ່າ ໂອ້ ຫາຄາຍແຮງບໍ ຫຼືວ່າຄືຢູ່ຊີວິດບໍ່ລອດບໍ ໂທຫາ. ໂດຍ. ໂອ້ ມີເງິນມີຄຳບໍ ຂໍໄປປົວໂຮງໝໍບໍ ຂໍຕອນວ່າໄປເຂົ້າໂຮງໝໍບໍ ຖ້າຫາຍແຮງຫຼາຍຂະໜາດນີ້ຊິ ຖ້າບໍ່ຫາຍແຮງກະຊື້ຢູກຊື້ຢາ. ໂດຍ. ຕົ້ມຢູກຕົ້ມຢາກິນຢູ່ແຖວນີ້ນີ້ແຫຼະ. ເຮັດຈັ່ງໃດ ມາຫາຍຫ່າງ ບໍ່ຮູ້ວ່າແຫຼະ ຫາຍແຮງຫຼາຍ ໄປໂຮງໝໍກະໄກ. ໂດຍ. ຢູ່ເຮືອນກະບໍ່ມີຢູກມີຢາ ມີແຕ່ຢາພື້ນເມືອງເຮົານີ້ແຫຼະ ຄືວ່າ ກະຄືເຮົາເວົ້າແຫຼະ ແບບວ່າຢູ່ແຖວນີ້ກະແບບໂຮງໝໍມັນໄກ ມັນບໍ່ຄືຢູ່ແຖວເມືອງເຮົາເນາະລຸງ. ແມ່ນແຫຼະ. ຢູ່ເມືອງເຮົາສະບາຍ ຄັນເຈັບໄຂ້ໄດ້ປ່ວຍກະເລັ່ງລົດຄາວດຽວຮອດໂຮງໝໍແລ້ວ. ຢູ່ນີ້ນະມັນໃຊ້ຈ່າຍຫຼາຍ. ອັນນີ້ເຄິ່ງມື້ພຸ້ນເດ້ ກ່ອນຮອດໂຮງໝໍ ຂອງເຄິ່ງມື້. ໂຮງໝໍໜອງຂຽວເຮົາກະ 3-4 ຊົ່ວໂມງພຸ້ນຮອດ ລຳບາກກະ 5 ຊົ່ວໂມງພຸ້ນຍັງຮອດ. ໄປບໍ່ໄປຜູ້ວ່າລະ ວ່າຊິ ຄັນບໍ່ໜັກບໍ່ໜາ ຄັນບໍ່ໄປແລ້ວໂຮງໝໍ ເຮົາວ່າ ຄັນບໍ່ເຈັບຫຼາຍ ບໍ່ຊິຕາຍ ບໍ່ຮອດໂຮງໝໍ. ລຳທຳມະດາແລ້ວກະກິນຢູ່ເຮືອນນັ້ນແຫຼະ ກິນຢູ່ເຮືອນນັ້ນແຫຼະ ເອົາຢູ່ເອົາຢາຢູ່ເມືອງເຮົາແດ່ ເອົາຢູ່ເອົາຢາກ່ອນຫັ້ນແຫຼະມາກິນ ແລ້ວດີກະດີໄປ ບໍ່ດີກະບໍ່ຮູ້ວ່າ ຄັນໜັກໆກະໄປໂຮງໝໍໃຫຍ່ພຸ້ນ ມັນໄກ ເປັນ ທາງເຂົາບໍ່ສະບາຍແດ່. ແນວໃດອາການດຽວນີ້ ຫາຍໃຈແບບນັ້ນ? ອາການກະຍັງໜັກຢູ່ ມັນໄອ ອາການກະຫາຍໃຈຍັງຟືດ ນອນກະບໍ່ໄດ້ ຄັນນອນປິ່ນໄປປິ່ນມາຊິ ໂອ້ ຍາກ. ນອນເບື້ອງໜຶ່ງ ໜ້ອຍໜຶ່ງກະປິ່ນໄປເບື້ອງໜຶ່ງ ເປັນແບບວ່າປອດນີ້ນະ ປອດ ມັນໜັກປອດນີ້ນະ. ມັນເຢັນແຮງວ່າລະເຢັນຊີ້ນະ ໂອ້ ຄັນມັນຮ້ອນເອົາໄຄໜຶ່ງ ກິນນ້ຳຮ້ອນໃສ່ໄຄໜຶ່ງ ກິນນ້ຳເຢັນໃສ່ ໂອ້ ແຮງວ່າແລ້ວນັ້ນ ເຮົາຄຶດແດ່ ຫາຍໃຈບໍ່ອອກເລີຍ. ໂດຍ. ມາກະເປັນອັນນີ້ຄືເກົ່າ. ຕັ້ງແຕ່ເພິ່ນມາກະບໍ່ມີຫຍັງຊິດີນຳເພິ່ນ ກະມີແຕ່ເບິ່ງນີ້ແຫຼະ. ຍາມໃດກະເຈັບແນວນີ້ ຍາມໃດກະເຈັບແນວນີ້ ບໍ່ມີຫຍັງຊິຫາເງິນຫາຄຳນຳເພິ່ນນີ້. ຄັນວ່າຊິໄປໂຮງໝໍກະລົດກະບໍ່ມີຕາແມ່ນບໍ່ລຸງ? ບໍ່ມີ. ໄອ້ເຈີຍ ຂະມັງກັບລົດນີ້ແຫຼະ. ເບິ່ງ ນີ້ລົດເພິ່ນ ສູ້ຊີວິດແຮງອີ່ຫຼີ. ຕາກະບໍ່ມີແລ້ວ. ຄັນໂຕນັ້ນກະຄັນເກົ່າແລ້ວ ຈັກເທົ່າໃດປີເພິ່ນປະຢູ່ເຮືອນນີ້ ລົດຕາຍແລ້ວ ລົດນີ້ກະໄດ້. ເປັນແນວໃດ ແນວໃດລະວະ? ຖາມເບິ່ງລາວແນວໃດ ການ ບໍ່ໄດ້ ຖາມເບິ່ງລາວແນວໃດ ໄປໂຮງໝໍບໍ່? ບໍ່ ບໍ່ມີໂຮງໝໍແຖວນີ້ບໍ່ລຸງ? ແຖວນີ້ບໍ່ມີໂຮງໝໍບໍ່? ຈັ່ງໃດ ຢາກໄປໂຮງໝໍກະບໍ່ມີໂຮງໝໍແຖວນີ້ ມັນໄກ. ໜຶ່ງມາກະ ໂອ້ ພໍແຮງ ຕອນນີ້ຮອດໂຮງໝໍກາງຄ່ຳກາງຄືນ ໜຶ່ງມາກະລົດບໍ່ມີອີກ ລົດຈັກ ລົດຈັກລາວກະບໍ່ລອດດອກໄປ ບໍ່ມີຕາແຖມ. ແຕ່ນີ້ຮອດເມືອງງອຍພຸ້ນ ໂຮງໝໍ ມັນກະບໍ່ໄດ້ ຫຼາຍຄັ້ງແຕ່ຂ້ອຍເກີດເປັນຄົນ ເກີດເປັນຄົນມາແລ້ວກະມີແຕ່ເຈັບແຕ່ໄຂ້. ຂ້ອຍບໍ່ຮູ້ຈັກຄຳວ່າ ບໍ່ໃຫ້ ກະຮູ້ຈັກເຮົາຊິມາມື້ອື່ນກະເຮົາລະແຫຼະ ແຕ່ວານນີ້ລາວເຈັບ ວານນີ້. ມາເປັນຄົນ ກໍຄືກັນ ແຕ່ເຂົາບໍ່ໄດ້ຄືເຮົາ. ເຮົາມີແຕ່ເຈັບແຕ່ໄຂ້ຕະຫຼອດ. ຄັນວ່າທຸກໄຄແດ່ ທຸກບໍ່ມີເຈັບ.